ຊິໄຫ້ດ່າຂ້ອຍຫາ ທັງທີ່ຈິງຂ້ອຍບໍ່ໄດ້ລັກຫຍັງຂອງເຂົາເລີຍ ຂ້ອຍແຄ່ຜ່ານໜ້າເຮືອນຊື່ໆກໍດ່າຂ້ອຍ. ເອົາ ສະບາຍດີເນາະ ມື້ນີ້ຂ້ອຍກໍຊິມາເລົ່າປະຫວັດຂອງຂ້ອຍໃຫ້ທຸກຄົນຟັງເນາະ. ຖ້າວ່າໃຜຢາກຟັງກໍຟັງເນາະ ໃຜບໍ່ຢາກຟັງກໍເລື່ອນຜ່ານເນາະທຸກຄົນເນາະ. ຍ້ອນເວລາໄປປະມານ 10 ກວ່າປີເນາະ ຊ່ວງນັ້ນຕອນຂ້ອຍອາຍຸປະມານ 11 ປີເນາະ ຂ້ອຍກະຮຽນຢູ່ປະມານ ປ.3 ຕອນນັ້ນ ເຊິ່ງວ່າຂ້ອຍຫັ້ນບໍ່ມີເງິນ ເພາະວ່າແມ່ກໍບໍ່ໄດ້ຄ່ອຍໃຫ້ເງິນເນາະ ພໍ່ແມ່ບໍ່ມັກໃຫ້ຫຼິ້ນເງິນຫັ້ນນະ ພໍ່ແມ່ກໍບໍ່ມີເງິນແດ່ ຢາກໄດ້ເງິນເນາະກໍຕ້ອງໄປຫາເອງ. ຂ້ອຍຊ່ວງນັ້ນຫາ ກໍໄປເກັບກະໂປະກະປ໋ອງເຫຼັກຕາມຫົນທາງນີ້ແຫຼະ ເພາະວ່າມັນມີປ໋ອງນົມ ປ໋ອງອີ່ຫຍັງນະ ວ່າເປັນປ໋ອງໂຍມ ທີ່ເກັບຂາຍໄດ້ກໍປ໋ອງນ້ຳເປັບຊີ ນ້ຳໂຄກ ຈັ່ງຊັ້ນແຫຼະ ແລ້ວກໍເຫຼັກມະລັອກມະແລັກຕາມ ແບບວ່າກອງຂີ້ເຫຍື້ອ ຫຼືວ່າເຂົາຖິ້ມແຖວທາງ ແລ້ວກໍເກັບໄປມະລັອກມະແລັກເນາະ ເດັກນ້ອຍ. ເຫຼັກກໍຊ່ວງນັ້ນກໍໂລປະມານ 500 ກີບບໍ ຫຼືວ່າ 600 ບໍ່ຮອດພັນດອກຕອນນັ້ນ. ກະປ໋ອງໂຍມກະໂລບໍ່ຮອດພັນເນາະ ກະປ໋ອງໂຍມມັນຊິແພງກວ່າເຫຼັກໜ້ອຍໜຶ່ງເນາະ. ເຫດເກີດທີ່ວ່າຂ້ອຍຍ່າງຜ່ານເຮືອນອີ່ນາຍອັນໜຶ່ງເນາະ ດ່າຂ້ອຍ ເພິ່ນວ່າ ມາອີກແລ້ວເນາະ ວ່າເດັກນ້ອຍຈຸນີ້ ບໍ່ມີວຽກມີງານ ບໍ່ໄປໂຮງຮ່ຳໂຮງຮຽນ ມາລັກແຕ່ເຄື່ອງຂອງເຂົາໄປຂາຍເນາະ ພໍ່ແມ່ສູໄປໃສວະ ພໍ່ແມ່ສູບໍ່ບອກບໍ່ສອນບໍວະ ສູຄືມາຊົ່ວແທ້ວະ ລັກແຕ່ເຄື່ອງຂອງເຂົາ. ອ້າວ ຂ້ອຍກໍຫາກະຜ່ານໜ້າເຮືອນເພິ່ນ ເພາະວ່າເຮືອນເພິ່ນນະ ມັນໃກ້ຮ້ານຂາຍເຫຼັກເນາະ ໃກ້ຮ້ານຫວຽດ. ຂ້ອຍກໍເລີຍຜ່ານໜ້າເຮືອນເພິ່ນນະ ຊິໄປຂາຍເຫຼັກຂາຍໂຍມ ຂ້ອຍເກັບມາໄດ້ຫັ້ນແຫຼະ. ເກັບເທື່ອໜຶ່ງກໍບໍ່ໄດ້ເງິນຫຼາຍດອກ 1,000 2,000 ກີບນີ້ແຫຼະ ແຕ່ໄດ້ເງິນ 1,000 2,000 ກີບກໍແພງເດ້ຊ່ວງນັ້ນ. ຊື້ຂະໜົມອົມນີ້ໄດ້ຫົກກ້ອນພຸ້ນນະ 1,000 ກີບ. ຖົງໜຶ່ງ 500 ກໍໄດ້ສາມກີບເນາະ ສາມກ້ອນເນາະ ຂະໜົມອົມນະ. ເພິ່ນກໍດ່າຂ້ອຍ ຂ້ອຍກໍຢາກຮ້າຍ ກໍເຫຼືອໃຈຈົນຊິໄຫ້ ຖືກຜູ້ໃຫຍ່ດ່າ ດ່າແທ້ດ່າວ່າ ຊີ້ໜ້າພ້ອມ. ຫາກເພິ່ນບໍ່ໄດ້ຍ່າງອອກມານອກດອກ ເພິ່ນກໍຢູ່ໃນເຮືອນເພິ່ນ ເພິ່ນດ່າອອກມານະ ມັນມີຮົ້ວ ຮົ້ວໄມ້ ອ້ອມໄມ້ແຕ່ກີ້ ເພາະວ່າສະໄໝ 10 ກວ່າປີທີ່ແລ້ວ ແຖວເຊໂນຍັງບໍ່ມີດອກກຳແພງ ມີແຕ່ຮົ້ວໄມ້ທຳມະດາ ເຮືອນໄມ້ສ່ວນຫຼາຍ. ຂ້ອຍກໍເລີຍໄປຂາຍເຫຼັກຢູ່ເຮືອນເພິ່ນນັ້ນເນາະ ກໍເລີຍຍ່າງຜ່ານໜ້າເຮືອນເພິ່ນມາ ເພິ່ນກໍດ່າ. ຂ້ອຍຜ່ານມາລອບທີ່ຂາຍເຫຼັກແລ້ວ ຍ່າງມາເພິ່ນກໍຍັງດ່າອີກ ມື້ໜ້າຢ່າໃຫ້ກູເຫັນສູເດີວ່າ ທັງທີ່ຂ້ອຍຫາໄປຜູ້ດຽວ ແຕ່ເພິ່ນດ່າຫາດ່າມົ້ວເລີຍນະ. ນີ້ກໍເປັນອີກຂໍ້ໜຶ່ງເນາະ ທີ່ເຮັດໃຫ້ຂ້ອຍຝັງໃຈ ຈື່ເຮືອນລາວມາຮອດທຸກມື້ນີ້ກໍຍັງບໍ່ລືມຢູ່ເຮືອນເພິ່ນນະ. ອັນນີ້ກໍເປັນແງ່ຄິດທີ່ວ່າດ້ານລົບເນາະ ຖ້າຫາກວ່າເປັນຜູ້ໃຫຍ່ເນາະ ເຫັນເດັກນ້ອຍມາເກັບຫຼອກເກັບເຫຼັກ ຫຼືວ່າອີ່ຫຍັງກໍຢ່າ ບໍ່ຄວນດ່າເຂົາ ຕ້ອງຖາມເຂົາສາກ່ອນວ່າມາລັກເຄື່ອງລັກຂອງບໍ່ ຫຼືວ່າເຫັນກັບຕາຄັກແນ່ກ່ອນຈັ່ງໄປດ່າເຂົາເນາະ. ຄືຂ້ອຍນີ້ຝັງໃຈແຮງເນາະ ດ່າຂ້ອຍແຕ່ກີ້ ໂອ້ຍ ດ່າແທ້ດ່າວ່າ ຂ້ອຍຈົນຊິໄຫ້ ດ່າຂ້ອຍຫາ ທັງທີ່ຈິງຂ້ອຍບໍ່ໄດ້ລັກຫຍັງຂອງເຂົາເລີຍ ຂ້ອຍແຄ່ຜ່ານໜ້າເຮືອນຊື່ໆກໍດ່າຂ້ອຍ. ອັນນີ້ກໍຢາກອອກມາບອກເນາະ ຫຼືວ່າໃຜທີ່ເຄີຍເຈີແບບຂ້ອຍກໍຄອມເມັນມາເບິ່ງໄດ້ເນາະ. ແຕ່ວ່າຜູ້ໃຫຍ່ສ່ວນຫຼາຍກໍບໍ່ຄວນດ່າເດັກນ້ອຍເນາະ ເພາະວ່າເດັກນ້ອຍມັນບໍ່ຮູ້ຈັກຫຍັງເນາະ ເດັກນ້ອຍ. ຖ້າວ່າເຫັນເຂົາລັກແທ້ກໍບອກເຂົາ ຫຼືວ່າເຫັນເຂົາຍ່າງມາຜ່ານກໍບອກເຂົາບໍ່ໃຫ້ລັກຈັ່ງຊັ້ນຈັ່ງຊີ້ເດີ ກໍບອກໄດ້ເນາະ. ອັນນີ້ດ່າຂ້ອຍ ປາດ ຂ້ອຍຝັງໃຈແຮງອີ່ຫຼີເລື່ອງນີ້ ຈື່ມາຮອດທຸກມື້ນີ້ບໍ່ມີມື້ລືມເລີຍ ເຮືອນຫຼັງນັ້ນທີ່ດ່າຂ້ອຍນະ. ແຕ່ວ່າຄົນທີ່ດ່າຂ້ອຍນະບໍ່ຮູ້ວ່າຈັກໄປຢູ່ໃສກໍບໍ່ຮູ້ເນາະ. ອັນນີ້ກໍຢາກອອກມາເລົ່າເນາະ ອອກມາແຊປະສົບການໂຕຈິງທີ່ວ່າຖືກດ່າມາກັບໂຕເນາະ. ແລ້ວກໍຢາກຝາກບອກເຕືອນຜູ້ໃຫຍ່ຫຼາຍໆຄົນທີ່ວ່າມັກດ່າເດັກນ້ອຍເນາະ ກໍບໍ່ໃຫ້ເຮັດພຶດຕິກຳແບບນີ້ເນາະ ເພາະວ່າຂ້ອຍເຈີມາແລ້ວ ຂ້ອຍຝັງໃຈເນາະ. ຖ້າວ່າເຫັນເດັກນ້ອຍລັກເຄື່ອງກໍບອກເຂົາ ເພາະວ່າເດັກນ້ອຍເຂົາຍັງບໍ່ຮູ້ຈັກຫຍັງ. ບາງເທື່ອເດັກນ້ອຍຂີ້ລັກກໍມີ ເດັກນ້ອຍຂວາງຫາ ແຕ່ວ່າເດັກນ້ອຍດີກໍມີ ມັນກໍຕ້ອງແຍກແຍະເນາະທຸກຄົນ. ກໍຊິປະມານນີ້ເນາະ ຊິມາເລົ່າສູ່ຟັງ ແລະ ມື້ໜ້າຊິມາເລົ່າຕໍ່ອີກເນາະ.